ຄົນ ບັນຫານີ້ຫັ້ນນະ ສ່ວນຫຼາຍເຂົາເຈົ້າກໍຈະຖາມເຂົ້າມາຫຼາຍວ່າ ດຽວນີ້ເຮົາຊິໄປຮຽນຈີນ ເຮົາຕ້ອງເສັງ CSCA ບໍ່ ເຮົາຈຶ່ງໄປຮຽນໄດ້ຫັ້ນນະ. ອັນນີ້ນີ້ ເຮົາຕ້ອງມາເຂົ້າໃຈກັນກ່ອນວ່າ CSCA ນີ້ມັນເສັງກ່ຽວກັບຫຍັງ. ມັນຊິເວົ້າຫັ້ນນະ ຄັນຊິທຽບກໍເສັງແບບພວກທົ່ວໄປ ພວກ ມັນກໍມີຫຼາຍຄວາມຮູ້ທົ່ວໄປ ຄືແບບວ່າ ຟີຊິກບໍ່ ເລກບໍ່ ຊີ້ນະ ມັນຈະເປັນເສັງແບບຄະແນນພວກນັ້ນໄປປະກອບໃສ່ເວລາເຮົາຍື່ນທຶນ. ແຕ່ຖ້າຫາກວ່ານ້ອງໆຜູ້ໃດທີ່ວ່າແບບຍື່ນທຶນຂອງ CSC ເນາະ ອັນນີ້ນີ້ມັນເປັນທຶນຂອງລັດຖະບານເດ ມັນຕ້ອງມີໂຕ CSCA ນີ້ໄປໃສ່ນຳ ນອກຈາກ HSK ແລ້ວຫັ້ນນະເນາະ. ແຕ່ວ່າມັນເງື່ອນໄຂຂອງແຕ່ລະໂຮງຮຽນມັນກໍບໍ່ຄືກັນ. ຄືຕອນນີ້ຫັ້ນ ເຮົານີ້ນະກໍຮັບແລ່ນໄປທາງອັນໂຮງຮຽນຂອງຫູໜານເນາະ. ເຊິ່ງວ່າເງື່ອນໄຂຂອງໂຮງຮຽນນີ້ເພິ່ນກໍບໍ່ຈຳເປັນຕ້ອງມີ CSCA ແຕ່ວ່າຖ້າຫາກວ່າເຮົາມີເນາະ ເຮົາກໍຈະສາມາດມີສິດ ແລະ ໄດ້ປຽບກ່ອນຄົນທີ່ບໍ່ມີວ່າຊັ້ນຊະ. ແຕ່ວ່າຖ້າເຮົາບໍ່ມີ ເຮົາກໍສາມາດຍື່ນໄດ້ຢູ່ຄືເກົ່າຫັ້ນແຫຼະທຸກຄົນ. ບັນຫາກະປະມານນີ້ ແລະ ສຳລັບໃຜທີ່ມີຂໍ້ຂ້ອງໃຈອີ່ຫຍັງຫັ້ນນະ ຢາກຖາມກໍຖາມມາໄດ້ເລີຍເດີ. ຫຼືວ່າໃຜຢາກຮູ້ວ່າໂຮງຮຽນຫູໜານທີ່ແລ່ນຮັບແລ່ນຫັ້ນນະ ມັນມີຄ່າຫໍ ຄ່າຮຽນເທົ່າໃດ ໄດ້ທຶນ ແລະ ມີຄ່າອີ່ຫຍັງ ລາຍລະອຽດອີ່ຫຍັງຫັ້ນນະ ສາມາດທັກເບິ່ງມາໄດ້ ກໍຝາກໄວ້ໃນຄອມເມັນນະຈ໊ະ. ຝາກຄວາມຮູ້ເລັກໆນ້ອຍໆຕາມນີ້ນະ. ບາຍບາຍ.